ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງທິບຍານາ Channel. ສຳລັບມື້ນີ້ເນາະ ເປັນເວລາ 7 ໂມງ 10 ນາທີເນາະ ເຮົາຈະໄປຈ່າຍຕະຫຼາດນຳແມ່ກັບພໍ່ເນາະ. ສ່ວນວ່າຈະໄປຕະຫຼາດຫຍັງ ແລະ ຈະມີຄົນຫຼາຍສ່ຳໃດ ເຮົາໄປເບິ່ງພ້ອມໆກັນເລີຍ. ຕອນນີ້ເນາະ ເຮົາກໍຢູ່ໃນຕະຫຼາດຊຸມຊົນແລ້ວເນາະ ເຊິ່ງໄປເບິ່ງກັນເລີຍວ່າເຂົາເຈົ້າຂາຍຫຍັງແດ່ເນາະ ໄປກັນເລີຍ. ເອົາມາໃບໜຶ່ງ ນີ້ອັນນັ້ນໄປຕົ້ມ ໄປຕຳແຈ່ວ ແລ້ວຜັກ ແລ້ວຜັກອັນຫຍັງ ແມ່ນບໍ່? ສາມກໍໄດ້ບໍ່? ສາມກໍໄດ້ບໍ່ໂຕ? ໄດ້ອະ ເອົາ 3 ໂລ 10 ພັນ ເອົາເດີ ໄດ້ 3 ໂລໃຫ້ ບ່ອນຫັ້ນເນາະ ແມ່ນບ່ອນຂາຍຊີ້ນເນາະ ເຊິ່ງບ່ອນນີ້ຈະແມ່ນບ່ອນຂາຍຜັກເນາະ ທາງໃນຕະຫຼາດຊຸມຊົນເນາະ. ຫອມມັດພັນ ໂລລະ 12 ຫອມນ້ອຍ. ເຕົ້າຫູ້ແຫ້ງ ເຕົ້າຫູ້ກິນ ຜັກບົວ ອ້າວ ນີ້ເນາະ ເຮົາມາຮອດແລ້ວເນາະ ຕະຫຼາດທ່າງ່ອນນີ້ ມອງລະວັງນ້ຳ. ເບິ່ງແມ່ຈັບເບິ່ງ ບາງໆນີ້ກໍປີໜ້າແລ້ວມັນອ່ອນນຸ້ມໆໄວ້ ແລ້ວບັດໄປປັກຊ່ອງ ໂອ້ ໜາວແທ້ນາ ວັນເສື້ອໃສ່ສອງຜືນ ໄມ່ໄດ້ແມ່ບໍ່ມ່ວນນຳໃຜ ໂອ້ ເຈົ້າ ຂະໜາດນັ້ນແຫຼະ ຈະວ່າ ມັກຈັບ ເຮັດງາມໆເດີ ເຮັດໃຈເດີ. ເອົາອັນນັ້ນຫ້າຂະໜ້ອຍຫັ້ນ ຕອນນີ້ເນາະ ເຮົາກຳລັງລຸ ລູກແກ່ແລ້ວ ຕົວນັ້ນລູກອ່ອນ ບີດຮູດນະ ນ້ອງ ບັດນີ້ແຫຼະ ປີໃໝ່ນີ້ແຫຼະ ໄອ້ເບືອ ເອີຍ ຖ້າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ແລະ ທີ່ສຳຄັນຢ່າລືມກົດກະດິ່ງ ເພື່ອຈະບໍ່ພາດຄລິບໃໝ່ໆແຕ່ລະອາທິດທີ່ເຮົາຈະນຳສະເໜີທ່ານນັ້ນເອງ. ຫວັງວ່າທ່ານຈະມັກຄລິບນີ້ ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບມື້ນີ້ສະບາຍດີ.